ອ້າວ ພີ່ນ້ອງເອີຍ ມາເປີດພາບຢູ່ເທິງພູ ພີ່ນ້ອງເອີຍ ຢູ່ຊົມວິວ ຊົມວິວຂອງເມືອງທ່າແຕງ ພີ່ນ້ອງເອີຍ. ສະຖານທີ່ແຫ່ງນີ້ຍັງບໍ່ທັນໄດ້ບັນຈຸເປັນສະຖານທີ່ທ່ອງທ່ຽວຂອງເມືອງ ແຕ່ວ່າກະປະຊາຊົນ ຫຼື ຊາວຕ່າງຊາດເພິ່ນມັກຈະມາຊົມວິວຢູ່ບ່ອນນີ້ ພີ່ນ້ອງ. ເບິ່ງໃນກ້ອງນີ້ແບບມັນຕ່ຳ ພີ່ນ້ອງ ມັນຕ່ຳ ແຕ່ວ່າມາເບິ່ງຕົວຈິງມັນສູງ ພີ່ນ້ອງ ໂດຍສະເພາະພູນີ້ ສູງອີ່ຫຼີ ພີ່ນ້ອງ. ແລ້ວກະແຕ່ນີ້ເຮົາສາມາດແນມເຫັນກັງຫັນລົມຢູ່ເມືອງດາກຈຶງ ແຕ່ວັນນີ້ບໍ່ເຫັນ ເພາະວ່າມີເມກໝອກ ແລ້ວກະຄວັນ ແຕ່ບໍ່ຊັ້ນນີ້ເຫັນເບິດເລີຍ. ແຕ່ນີ້ເຫັນໄປພຸ້ນ ທາງນີ້ແຫຼະ ພີ່ນ້ອງເອີຍ ແຖວນີ້ມານີ້ຈະເຫັນເລີຍກັງຫັນລົມ. ກາງຄືນນີ້ມີເມກໝອກກະຢ່າ ກາງຄືນນີ້ເຫັນໄຟສັນຍານ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມາພົບມາພໍ້ກັບວັນໃໝ່ ພີ່ນ້ອງເນາະ. ປາດໂທ້ ນີ້ວິວຄັກ ມາກັບ ມື້ນີ້ເດີນທາງມາສອງຄົນ ພີ່ນ້ອງເອີຍ. ໂອ້ ນີ້ ເດີນທາງມາສອງຄົນ. ສະບາຍດີເດີ. ສະບາຍດີ. ປູ້ ປານໄປເກົາຫຼີເນາະ ແຕ່ງໂຕເນາະ. ໜາວບໍ່? ໜາວບໍ່? ໂດຍ. ໜາວຫຼືຮ້ອນ? ຕອນນີ້ຮ້ອນ. ເອີຍ ຮ້ອນແລ້ວຕອນນີ້ ມື້ເຊົ້ານີ້ໜາວເນາະ. ໂດຍ. ກະມີແຜນຈະເດີນທາງໄປ ໄປໃສ? ຫານ້ອງລອຍ. ມີແຜນຊິເດີນທາງໄປຫານ້ອງລອຍ ພີ່ນ້ອງເອີຍ ແຕ່ວ່າກະຫາພັກຫາຜ່ອນບ່ອນນີ້ກ່ອນ ເພາະວ່ານ້ອງເພິ່ນວ່າຫິວເຂົ້າ ແລ້ວກະເດີນທາງມາບໍ່ໄດ້ໄປທາງໃນເມືອງ ພີ່ນ້ອງ ໄປທາງນີ້ແຫຼະ ທາງລັດທາງຕັດນີ້ເລີຍ. ບໍ່ມີບ່ອນຂາຍຂອງກິນ ມີແຕ່ວ່າຜ່ານກາຍມາ ຄິດວ່າຮ້ານໜຶ່ງນີ້ມີ ແທ້ໆບັດມາແລ້ວບໍ່ມີ ກໍເລີຍໄດ້ຊື້ຂະໜົມມາ ພີ່ນ້ອງເອີຍ ກໍຊື້ຂະໜົມ ແຕ່ວ່າຊິຫາໝ່ອງກິນ ຫາໝ່ອງນັ່ງກິນຂະໜົມ ພີ່ນ້ອງເອີຍ ກິນຂະໜົມແລ້ວກໍຈຶ່ງເດີນທາງໄປຫານ້ອງລອຍ ໄປຫາ ໄປອັບເດດເບິ່ງວ່າ ຫ້ອງນ້ຳນ້ອງເພິ່ນນີ້ຮອດໃສແລ້ວ ທີມງານໄດ້ໄປເຮັດບໍ່ ແລ້ວກະທີ່ສຳຄັນກະບ່າວຕູນໄດ້ບອກທາງແມ່ນ້ອງລອຍວ່າ ຖ້າພໍ່ນ້ອງລອຍມາ ບອກພໍ່ນ້ອງລອຍເພິ່ນກໍ່ເລີຍເດີ ບໍ່ຕ້ອງລໍຖ້າທີມງານ ຖ້າບ່ອນໃດມັນກໍ່ໄດ້ຫັ້ນນະ ກໍ່ເລີຍ ຖ້າບ່ອນໃດມັນຮູ້ສຶກແບບວ່າ ບໍ່ຮູ້ວ່າຊິເຮັດແນວໃດນະ ຢ້ານວ່າຜິດແຜນຕາມທີມງານ ກະຢ່າຟ້າວກໍ່ ຢ່າຟ້າວເຮັດ ໃຫ້ລໍຖ້າທີມງານລົງໄປ ປະມານນັ້ນພີ່ນ້ອງ. ປາດໂທ້ ເບິ່ງ ຢືນຊິຖ່າຍຮູບໃຫ້ ເໝາະເລີຍເນາະ ຊຸດ ສີຊຸດກັບສີດອກຫຍ້າເນາະ ເໝາະເລີຍ ສີດຽວ ພຸ້ນເນາະ. ແນມເບິ່ງ ແນມກ້ອງເບິ່ງ ຊິຖ່າຍຮູບ ພຸ້ນ ວິວງາມໆເລີຍ ນີ້ນະ ແນມກ້ອງ ແນມກັບຫຼັງ. ໄດ້ບໍ່? ໂອເຄ ຄັກ. ຄັນມາຍາມແລງໆ ອາກາດແດດອ່ອນໆ ງາມເດ້ ສີທຳມະຊາດຢູ່ເຂດນີ້. ແຕ່ວ່ານີ້ ເວລານີ້ກໍເວລາ 11 ໂມງ 12 ໂມງ ມັນຢາກຮ້ອນພີ່ນ້ອງເອີຍ. ເມກບໍ່ນີ້? ເມກໝອກກັນແລ້ວຫັ້ນ ຄວັນ. ໃຫ້ທຸກຄົນສັງເກດງ່າຍໆວ່າ ຊາວຕ່າງຊາດ ຫຼືວ່າຄົນຊາວບ້ານ ຫຼືວ່າຄົນໃນລະແວກນີ້ ເພິ່ນມັກມານີ້ຫຼືບໍ່ ໃຫ້ສັງເກດເບິ່ງບ່ອນນີ້ນີ້ ຈົນແປ້ນເລີຍພີ່ນ້ອງເອີຍ ຈົນແປ້ນ ເພິ່ນມາຢູ່ນີ້ນີ້ ຈົນແປ້ນ. ຢູ່ນີ້ນີ້ ຖ້າຕອນອາກາດເຢັນນີ້ ເໝາະກັບການມາເອົາເຕັນມາປູນອນ ພີ່ນ້ອງ ມາກາງແລ້ວກໍນອນຫຼິ້ນ ມາເບິ່ງດາວເບິ່ງເດືອນກາງຄືນ ໂອ້ໂທ້ ນີ້ ໄປຫາໝ່ອງກິນຂະໜົມເຮົາໄປ ໝ່ອງຮົ່ມແດ່ ເຢັນແດ່ຈັກໜ່ອຍ ຢູ່ນີ້ຮ້ອນ ບໍ່ມີໝ່ອງຮົ່ມ. ເອົາ ຈັບກ້ອງ ເຊີ ສະບາຍດີເດີໝົດທຸກຄົນເລີຍ ພີ່ນ້ອງເອີຍ ໄປ. ມາ ຫຍັບມາ. ປຶບ ອັບເດດການເດີນທາງໄປຮອດ ມ່ວງກິນເຂົ້າໜົມເລີຍພີ່ນ້ອງ ໄປ. ນີ້ໄປຊື້ເຂົ້າໜົມ. Let's go ໄປ. ຖ່າຍເລີຍ ບັນທຶກພາບບັນຍາກາດ. ໂອ້ ງາມ. ໃສ່ກ້ອງໜ້ານຳກໍໄດ້. ເດີນທາງກັບພວກເຮົາ ພີ່ນ້ອງເອີຍ ໄດ້ຍິນຢູ່ບໍ່ນໍ? ເອົາ ເດີນທາງກັບພວກເຮົາເດີ ພີ່ນ້ອງເດີ. ວ່າເປັນຈັ່ງໃດ ທີ່ໄປມື້ນີ້ກໍບາງເທື່ອບໍ່ໄດ້ໄປດຳເນີນຫ້ອງນ້ຳ ເພາະວ່າຢ້ານມັນຄ່ຳ ເພາະວ່າຕອນແລງນີ້ເຮົາຕ້ອງໄດ້ກະກຽມ ກະກຽມມື້ອື່ນ ຍໍເສົາເຮືອນ ພີ່ນ້ອງເອີຍ. ກໍເບິ່ງຕົວຈິງວ່າຈະໄດ້ເຮັດຫຼືບໍ່ ເບິ່ງຕົວຈິງເອົາ. ແຕ່ວ່າຍາມນີ້ນີ້ບໍ່ຢາກຄັກປານໃດພີ່ນ້ອງ ຍາມນີ້ ເພາະວ່າກົກໄມ້ມັນກໍເລີ່ມແຫ້ງ ກົກຫຍ້າເລີ່ມແຫ້ງ. ແຕ່ແມ່ນຍາມຝົນຕົກ ແລ້ວກໍເຮົາມາຍາມຝົນຕົກ ແລ້ວກໍຫຼັງຝົນຕົກວ່າຊັ້ນຊະ ຕົກແລ້ວ ແລ້ວກໍມາ ອາກາດດີ ແດດອ່ອນໆສ່ອງໃສ່ ປູ້ ໃບຫຍ້າດອກຫຍ້າກຳລັງຂຶ້ນ ປາດ ຄັກເລີຍ. ເບື້ອງນີ້ກໍຄືກັນພີ່ນ້ອງເອີຍ. ຖ້າແມ່ນຊາວບ້ານບໍ່ໄດ້ຕັດໄມ້ ຄືຊິງາມແຮງຢູ່ ແຕ່ວ່າກໍເລືອກບໍ່ໄດ້ພີ່ນ້ອງ ເພາະວ່າມັນເປັນອາຊີບຂອງຊາວບ້ານ ຖ້າບໍ່ໄດ້ຕັດກໍບໍ່ມີອັນກິນອັນຢາກ. ບໍ່ມີໝ່ອງຮົ່ມແດ່ຈັກໜ່ອຍ. ເອີ ຢູ່ນີ້ຮົ່ມ ອັດເຊີ ເອີ ຢູ່ນີ້ ຢູ່ນີ້. ໄປພີ່ນ້ອງ ໄປຫານັ່ງກິນຂະໜົມກ່ອນຈັກໜ່ອຍ ເສີມພະລັງກ່ອນ. ປົກກະຕິກິນເຂົ້າມີແຕ່ຢູ່ເຮືອນນ້ອງບອງ ແລ້ວກໍກິນປາທູ. ບັດນີ້ມາກິນເຂົ້າໜົມ. ໂອ້ ເພິ່ນບໍ່ໄດ້ເກັບ ນີ້ ສັງເກດເບິ່ງວ່າ ເຂົາເຈົ້າມັກມານັ່ງກິນ ມານັ່ງຫຼິ້ນຢູ່ນີ້ ເອົາເຕັນມານັ່ງ ເອົາໂຕະຕັ່ງຫັ້ນນະມານັ່ງ ແລ້ວກະຈິບເບຍເບົາໆຂອງເຂົາຊັ້ນດອກ. ມາ ບາດນີ້ ນັ່ງນີ້ເລີຍ ຢູ່ນີ້ແຫຼະຮົ່ມ. ມາ ໃສ່ຕັ້ງກ້ອງ ມາເດີພີ່ນ້ອງເດີ ມາກິນເຂົ້າ ຫຼືວ່າກິນຂະໜົມກັບບັນຍາກາດງາມໆ ພີ່ນ້ອງເດີ. ນີ້ ໄປ ນັ່ງເລີຍ ຊິຕັ້ງກ້ອງ. ບໍ່ໄດ້ເອົາກ້ອງຂາຍາວມາພີ່ນ້ອງ ເອົາກ້ອງຂາສັ້ນມາ ໄດ້ຄືກັນ. ຮຶບ ອາຍ ພັກຜ່ອນຢ່ອນອາລົມກ່ອນພີ່ນ້ອງເອີຍ. ຮ້ອນ ຕອນເຊົ້ານີ້ໜາວ ບັດນີ້ຮ້ອນ. ກິນຂະໜົມກ່ອນເດີພີ່ນ້ອງເດີ. ຢ່າຖິ້ມເດ້ ຂອງເຮົານີ້ມ້ຽນໄວ້ ຢ່າຖິ້ມສະສາຍ. ຂະໜົມທຸລຽນ ຄວາມມັກທຸລຽນ ກໍນີ້ ຂະໜົມທຸລຽນ. ໂອ້ ຫອມເລີຍນະ. ນະ ດຽວຊິເບິ່ງຂອງໄທບໍ່ ຫຼືວ່າຂອງຫວຽດ. ຂະໜົມຫວຽດ. ແຊບບໍ່? ກິນຮອງທ້ອງພີ່ນ້ອງ. ເປັນຈັ່ງໃດ? ໂດຍຕາມຫຼັກຖານ. ນີ້ ຊາວບ້ານກຳລັງມາຕັດແຄມພີ່ນ້ອງເອີຍ. ແຊບໆ ແຊບແຮງ. ແຊບແຮງ ແຊບອີ່ຫຼີພີ່ນ້ອງເອີຍ. ປາດນີ້ ນີ້ພູນີ້ມັນກໍສູງຄືກັນເດີພີ່ນ້ອງເດີ. ນີ້ພູຕາຢືນ. ອັນນີ້ນີ້ ເບື້ອງນີ້ນີ້ ເບື້ອງນັ້ນແມ່ນດອນຊາ ເບື້ອງນີ້ບ້ານອາລີງ ເບື້ອງນັ້ນອີກ ຫົວເຊ ປະມານຫົວເຊນີ້ແຫຼະ ຫົວເຊ ກະປື ຫົວເຊ. ປາດນີ້ ຊາວຕ່າງຊາດ ໂອ້ ເພິ່ນມາຫຼິ້ນຫຼາຍເຂດນີ້ພີ່ນ້ອງເອີຍ. ແຕ່ວ່າໂມງນີ້ຍັງບໍ່ທັນໄດ້ຫຼາຍ ຄັນຕອນແລງ 4-5 ໂມງນີ້ຫຼາຍ ເພິ່ນມາ ເພາະວ່າບັນຍາກາດກຳລັງໄດ້. ອີ່ມແລ້ວບໍ່? ໂດຍ. ຫຼືວ່າຍັງບໍ່ທັນໄດ້ອີ່ມ? ອີ່ມ ອີ່ມແລ້ວ. ເດີນທາງໄດ້ແລ້ວເນາະ ບັດນີ້ເນາະ ແມ່ນບໍ່? ໂດຍ. ອ້າວ ພີ່ນ້ອງເອີຍເນາະ ໂອ້ ເຈົ້າ ບໍ່ໄດ້ເຫັນ ມືດ ຫຼືວ່າເປັນນຳຄົນດຳບໍ່ເນາະ? ຄືບໍ່ແຈ້ງ. ນັ້ນລະ ບໍ່ແຈ້ງ ເປັນຫຍັງເນາະ? ເບິ່ງໆ ຊິເຊັກເບິ່ງກ່ອນ. ເອົາ ພີ່ນ້ອງ ກິນໄປນຳ. ເປັນຫຍັງເນາະ? ປ້າຍສິນຄ້າ. ຜູ້ໃດຢາກສຳຜັດບັນຍາກາດແບບນີ້ ພີ່ນ້ອງເອີຍ ກະມາຫຼິ້ນໄດ້ເດີພີ່ນ້ອງ ສະຖານທີ່ນີ້ ທ່ຽວລາວໃຕ້ໄດ້ເດີ. ສະຖານທີ່ແຫ່ງນີ້ຕັ້ງຢູ່ບ້ານກຶງທົ່ງຫວາຍ ກຶງ ບ້ານຈະກຳ ຫຼືວ່າບ້ານອາລິງ ບ້ານກຳກໍກັນນະ ກຶ່ງທົ່ງຫວາຍ ກຶ່ງບ້ານອາລິງ ແລ້ວກະຊິວ່າງ່າຍໆ ກຶ່ງນ້ອງສາລີກັບກຶ່ງນ້ອງເດີມ. ສະຖານທີ່ແຫ່ງນີ້ ຖາມວ່າມ່ວນບໍ່? ມ່ວນ ແຕ່ວ່າດ້ວຍຄວາມວ່າເຮົານີ້ເຫັນທຸກມື້ ເຫັນຕະຫຼອດ ແລ້ວກໍບໍ່ປານໃດ. ຖ້າຄົນບໍ່ເຄີຍມາ ແລ້ວກໍມາເບິ່ງ ມາສຳຜັດບັນຍາກາດ ຈະຮູ້ຄວາມຮູ້ສຶກວ່າ ເອີ ມ່ວນ. ແຕ່ສຳລັບເຂດເຮົາເນາະ ເພາະວ່າເຂດເຮົາມັນ ສະຖານທີ່ທ່ອງທ່ຽວມັນບໍ່ຫຼາຍ ບ່ອນທີ່ມັນງາມໆ ສ່ຳນີ້ຖືວ່າສຸດໆລະ ສ່ຳນີ້. ໃຜຢາກມາ ມາເດີ ເໝາະແກ່ການປິກນິກ ພີ່ນ້ອງເອີຍ ເໝາະແກ່ການປິກນິກ. ຜູ້ໃດທີ່ຢູ່ໃກ້ແຖບເຂດລະແວກເມືອງເຮົານີ້ ສາມາດມາປິກນິກໄດ້ຢູ່ນີ້ ຊື້ເຄື່ອງຊື້ຂອງຂອງກິນ ມາເຮັດກິນເຮັດຢາກຢູ່ນີ້. ໂອ້ ບັນຍາກາດໄດ້ເລີຍພີ່ນ້ອງ. ໄປ ເວົ້າໄປແລ້ວກະມັນຊິເສຍເວລາຢູ່ບ່ອນນີ້ເດ້ ເຮົາເດີນທາງ ໄປ ເດີນທາງພີ່ນ້ອງ ເດີນທາງຕໍ່ພີ່ນ້ອງ ໄປ ໄປ ເດີນທາງ ເກັບເດີຂອງເຮົາເດີ ໄປຖິ້ມເດີ ຊ່ວຍກັນຮັກສາສະຖານທີ່. ຄົນອື່ນບໍ່ເກັບບໍ່ວ່າ ແຕ່ວ່າເຮົາກິນແລ້ວເຮົາຕ້ອງເກັບໃສ່ ດຽວໄປຖິ້ມຢູ່ບ່ອນໝ່ອງທີ່ສົມຄວນທີ່ຈະຖິ້ມ. Let's go. ໂອ້ ຄືສາວ ຄືສາວ ເບິ່ງ ເຮັດທ່າກິນນ້ຳເບິ່ງເອົາ ເຮັດທ່າກິນນ້ຳເອົາ ແບບກິນເລີຍນະ. ເອົາທາງນີ້ ທາງນີ້ ຫັນໜ້າທາງນັ້ນ. ຖ່າຍຮູບພີ່ນ້ອງເອີຍ. ເອົາ ໂອເຄ ໄປ ເດີນທາງເຮົາ. ເອົາ ໝວກ ເດີນທາງກ່ອນພີ່ນ້ອງເອີຍ. ໄປ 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 ຈັກໜ່ອຍມັນຊິມືດຊິຄ່ຳກ່ອນ ຈັກຊິໄດ້ໄປເຮັດຈັກບໍ່ ຢ້ານມັນບໍ່ທັນ ເພາະວ່າເຮົາຊິໄດ້ເມືອກະກຽມ ກະກຽມອຸປະກອນໃນການຍໍເສົາມື້ອື່ນ. ເປັນຈັ່ງໃດກໍຊິໄປອັບເດດໃຫ້ເບິ່ງພີ່ນ້ອງເນາະ ວ່າຮອດໃສ ຮອດໃສ. ປຶດ ຕຶດ ຕຶດ ເດີນທາງຕໍ່ພີ່ນ້ອງ. ຍ່າງຫຼິ້ນບໍ່ຮູ້ຄັກເດ້ ຍ່າງຫຼິ້ນ. ເຈົ້າຈະຍ່າງຫຼິ້ນບໍ່ ຫຼືອ້າຍຊິຂີ່ລົດຍ່າງ? ຄັນຍ່າງນີ້ເດ້ ໄປ. ໄປ. ຢຸດເບິ່ງ ໃສ່ກ້ອງໜ້າ ກ້ອງຫຼັງ ໃສ່ກ້ອງຫຼັງ ເດີນທາງໄປນຳເລີຍ ໃສ່ກ້ອງຫຼັງ ຖ່າຍບັນຍາກາດ. ນີ້ວິທີຈັບກ້ອງປະມານນີ້. ທາງນີ້ອີກ ຕາມເສັ້ນທາງອີກ. ປາດ ບັນຍາກາດ ພີ່ນ້ອງເອີຍ. ຊາວບ້ານຢູ່ນີ້ນີ້ ຊ່ວງນີ້ເພິ່ນຈະເຮັດ ເພິ່ນກູມັນ ພີ່ນ້ອງເອີຍ ຫຼືວ່າລົກມັນ ພຸ້ນ ກຳລັງພັກຜ່ອນຢູ່. ດຽວຊິຊູມໃຫ້ເບິ່ງ. ນີ້ ກຳລັງພັກຜ່ອນຢູ່ ພີ່ນ້ອງເອີຍ ເພິ່ນກູມັນເດ້ນີ້. ເອີ ເພິ່ນຫາກຊິຮູ້ຈັກເຮົາຢູ່ດອກ ພີ່ນ້ອງເອີຍ. ບ້ານນີ້ເພິ່ນບ້ານອາລິງ ຫຼືວ່າບ້ານໜອງເດີມ ພີ່ນ້ອງ. ນີ້ຢູ່ລຸ່ມນີ້ກໍມີ ນີ້ໆໆ ຖືກບັງ ພຸ້ນ ຄວັນໄຟປຸຍໆໆຢູ່. ເຈົ້າ ແມ່ນ ເພິ່ນຕາກມັນ ຊາວບ້ານ. ຫຼັກໆຢູ່ບ້ານນີ້ກໍຄືເພິ່ນເຮັດມັນ ພີ່ນ້ອງເອີຍ. ບ້ານນີ້ເຮັດມັນກັບເຮັດນາ ຈະມີກາເຟແດ່ປະປົນກັນ ແຕ່ບໍ່ຄືຢູ່ເຂດຫ້ວຍດຳ ບ້ານຫ້ວຍດຳນີ້ເຮັດກາເຟເປັນຫຼັກ. ໂອເຄ ໄປເດີນທາງຕໍ່ ພີ່ນ້ອງເອີຍ. ງາມອີ່ຫຼີທາງ. ໂອເຄ ພີ່ນ້ອງເນາະ ກະການເດີນທາງຂອງພວກເຮົາກະຈະໄດ້ຈົບຄລິບຢູ່ບ່ອນນີ້ເລີຍ ພີ່ນ້ອງເນາະ. ກະບໍ່ໄດ້ມີຫຍັງຫຼາຍ ພີ່ນ້ອງ ມີແຕ່ບ່າວຕູນກະເຫັນວ່າມັນງາມ ພີ່ນ້ອງ ມັນງາມ ທຳມະຊາດມັນງາມດີ ກະເລີຍຢາກຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ພີ່ນ້ອງເນາະ. ເຊິ່ງບ່າວຕຽງຫຍັງກະເຄີຍຖ່າຍແລ້ວ ແຕ່ວ່າອາດຈະຕອນນັ້ນບັນຍາກາດອາດຈະແນວໜຶ່ງ ແລ້ວກະຊ່ວງນີ້ອາດຈະແນວໜຶ່ງ ກະໃຫ້ເບິ່ງທຸກມິຕິວ່າຊັ້ນຊະ. ຕອນນັ້ນຊ່ວງຝົນຕົກ ບ່າວຕຽງເພິ່ນຖ່າຍບິນໂດຣນ ແຕ່ວ່າຕອນນີ້ຊ່ວງແລ້ງຈັ່ງຊີ້ ກະອີກບັນຍາກາດໜຶ່ງ ພີ່ນ້ອງເນາະ. ແລ້ວກະໄດ້ແວ່ກິນຂະໜົມເຂົ້າຕົ້ມຢູ່ລະຫວ່າງແຄມທາງ ພີ່ນ້ອງ ເພື່ອມີແຮງໃນການເດີນທາງໄປຫານ້ອງລອຍ. ກະບາງເທື່ອວ່າບໍ່ໄດ້ໄປເຮັດໄປຫຍັງເນາະ ພີ່ນ້ອງ ກະມີແຕ່ວ່າໄປອັບເດດ ກະເບິ່ງຕົວຈິງວ່າມັນທັນຫຼືບໍ່ ເພາະວ່າມັນໄກແດ່ ການເດີນທາງນີ້ໄກ ໄກພໍສົມຄວນ ແຕ່ນີ້ໄປຮອດພຸ້ນໄກ. ໄປເບິ່ງຕົວຈິງວ່າຊິເຮັດຫຼືບໍ່ ເພາະວ່າຕອນແລງເຮົາຍັງມີ ເອີ້ນວ່າມີວຽກຢູ່ບ້ານຫັ້ນນະ ນ້ອງບອງກັບບ່າວຕູນກະຊິໄດ້ກະກຽມອຸປະກອນ ຫຼືວ່າເຄື່ອງຂອງ ເພາະວ່າກົກກ້ວຍກົກອ້ອຍບໍ່ຈັ່ງຊີ້ ດອກຄູນ ຮູ້ບໍ່ດອກຄູນແມ່ນຫຍັງ? ໃຫ້ຮູ້ເດີດອກຄູນ. ດອກຄູນ. ໂດຍ ກະຊິໄດ້ກະກຽມພີ່ນ້ອງເອີຍ. ເອົາ ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ທາງນ້ອງບອງກັບບ່າວຕູນກະຊິໄດ້ຈົບຄລິບໄປເທົ່ານີ້ກ່ອນ. ຈັ່ງໃດກະຂອບອົກຂອບໃຈ FC ທຸກທ່ານທີ່ຕິດຕາມຮັບຊົມຄລິບເດີ. ຂໍໃຫ້ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງ. ແລ້ວກະຂອບອົກຂອບໃຈ FC ທຸກທ່ານທີ່ມັກຮັກຄລິບຂອງພວກເຮົາ ທີ່ຢາກເບິ່ງຫັ້ນນະ ຄລິບຂອງພວກເຮົາ. ຈັ່ງໃດກໍຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆໝົດສູ່ຄູ່ສູ່ຄົນ. ໄປພີ່ນ້ອງ ເຈີກັນທີ່ບ້ານນ້ອງລອຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ.